ຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນມື້ນີ້ກົງກັບມື້ວັນທີ 18 ມີນາ 2026 ນຳສະເໜີຂ່າວເຊົ້າ ອະນຸລັກ ວີລະວົງ ພ້ອມດ້ວຍເອກະສັນ ທິບປະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກ. ເຈົ້າ ທິດໜຶ່ງເທື່ອໜຶ່ງ ສອງຄົນພວກເຮົາໄດ້ຄູ່ກັນນຳສະເໜີຂ່າວສານໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນ ຈັນເຖິງວັນເສົາ. ວັນອາທິດພວກເຮົາມີລາຍການຂ່າວທ້າຍອາທິດ. ເຈົ້າ ເຊິ່ງໃນຫົກມື້ນີ້ ແຕ່ລະເຊົ້ານີ້ກໍຈະມີບັນດາໂຄສົກມາສັບປ່ຽນກັນໃນການນຳສະເໜີຂ່າວເຊົ້າໃຫ້ທ່ານໄດ້ຕິດຕາມຮັບຊົມ. ເຈົ້າ ມື້ນີ້ແນ່ນອນຂ່າວທີ່ຫຼາຍທ່ານໃຫ້ຄວາມສົນໃຈກ່ຽວກັບການສະໜອງນ້ຳມັນເຊື້ອໄຟ. ເຈົ້າ ພວກເຮົາກໍມີກະຊວງທີ່ກ່ຽວຂ້ອງ ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ນຳສະເໜີວິທີທາງໃນການແກ້ໄຂບັນຫານ້ຳມັນເຊື້ອໄຟໃນຂະນະນີ້ ລວມໄປເຖິງຂ່າວອື່ນໆ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ ທຳອິດນີ້ພວກເຮົາມາເລີ່ມທີ່ລາວໄທໄດ້ສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືສອງຝ່າຍ ໂດຍສະເພາະໃນລະຫວ່າງວັນທີ 16 ຫາວັນທີ 18 ມີນານີ້ ທາງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ພ້ອມດ້ວຍສົມເດັດລາຊະນີແຫ່ງລາຊະອານາຈັກໄທ ໄດ້ເດີນທາງສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ໃນຕອນເຊົ້າຂອງວັນທີ 17 ມີນາ 2026 ພິທີຕ້ອນຮັບຢ່າງເປັນທາງການ ເປັນກຽດໃຫ້ແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ທີ່ທຳນຽບປະທານປະເທດ. ຈາກນັ້ນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍສົມເດັດພະນາງເຈົ້າພະບໍລົມລາຊິນີ ແລະ ຄະນະຜູ້ແທນຂັ້ນສູງຂອງສອງປະເທດ ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ. ໃນໂອກາດນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດແຫ່ງການພົວພັນລາວ-ໄທ ທີ່ສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງປະຊາຊົນສອງປະເທດ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຕໍ່ໜ້າ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວທຸກຖ້ວນໜ້າ ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການຂອງສົມເດັດພະບໍລົມລາຊະຊົນນະນີພັນປີຫຼວງໃນໄລຍະຜ່ານມາ, ເຊິ່ງບໍ່ພຽງແຕ່ເປັນການສູນເສຍແມ່ຜູ້ຍິ່ງໃຫຍ່ທີ່ເປັນມິ່ງຂວັນ, ເປັນທີ່ເຄົາລົບຮັກ ແລະ ເທີດທູນສັກກາລະບູຊາຂອງປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດ, ຜູ້ທີ່ມີຄຸນງາມຄວາມດີອັນໃຫຍ່ຫຼວງຂອງປະຊາຊົນລາວອີກດ້ວຍ. ນອກຈາກນັ້ນ, ພະນະທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງສູງຕໍ່ບັນດາໂຄງການພະລາຊະດຳລິຂອງພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ, ກໍຄືການປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໃນຂະແໜງການສຶກສາ, ກະສິກຳ ແລະ ສາທາລະນະສຸກ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສອງປະເທດຕະຫຼອດໄລຍະ 76 ປີຜ່ານມາ, 19 ທັນວາ 1950 ຫາ 19 ທັນວາ 2026 ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ແລະ ມີຜົນສຳເລັດອັນສຳຄັນຫຼາຍດ້ານ. ໃນຂະນະດຽວກັນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ສະແດງຄວາມປີຕິຍິນດີທີ່ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແລະ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງລັດຖະບານ ແລະ ປະຊາຊົນລາວທຸກທົ່ວໜ້າ ທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດ ໄທ-ລາວ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ. ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດຢ້ຽມຢາມຕຳໜັກຜ້າໄໝບູຮານລາວ. ໃນໂອກາດ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແມ່ນໄດ້ສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງປະຊາຊົນລາວ-ໄທ. ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມພັນລະຍາ ໄດ້ນຳພາພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ຢ້ຽມຊົມຕຳໜັກຜ້າໄໝລາວບູຮານ. ໂອກາດນີ້ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ກໍໄດ້ຢ້ຽມຊົມສີໄມ້ລາຍມື, ຫົວຄິດປະດິດສ້າງຂອງບັນພະບຸລຸດທີ່ໄດ້ອະນຸລັກ, ສືບທອດ ແລະ ສົ່ງເສີມການຕ່ຳແຜ່ນແພ ກໍຄືຜ້າແພແບບພື້ນເມືອງ, ຜ້າແພລາວຍຸກ ເອີ້ນວ່າເປັນຜ້າແພລາວປະຍຸກສະໄໝໃໝ່, ເຊິ່ງມີການຈັດວາງດອກດວງລວດລາຍຜ້າທີ່ມີການສະແດງໃຫ້ເຫັນເຖິງວັດທະນະທຳທີ່ເປັນເອກະລັກຂອງຄວາມເປັນລາວ. ປັດຈຸບັນການນຸ່ງຖືດ້ວຍຜ້າຕ່ຳພື້ນເມືອງ ແມ່ນໄດ້ກາຍເປັນອົງປະກອບໜຶ່ງທີ່ເປັນເອກະລັກຂອງວັດທະນະທຳລາວ. ແມ່ຍິງລາວນັ່ງກີ່ຕ່ຳຫູກ, ຕ່ຳຄວາມຝັນ, ຕ່ຳຄວາມຫວັງ, ຕ່ຳຊີວິດ ແລະ ຕ່ຳແຮງບັນດານໃຈລົງໃນຜືນຜ້າ ທີ່ສະທ້ອນຜ່ານດອກດວງລວດລາຍທີ່ລວມກັນຢູ່ໃນຜືນຜ້າ. ຕໍ່ທີ່ບັນດາສະຫາຍສະມາຊິກພັກ, ພະນັກງານຫຼັກແຫຼ່ງຄະນະໂຄສະນາອົບຮົມສູນກາງພັກ ໄດ້ຮັບຟັງເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ວັນທີ 17 ມີນາ 2026 ບັນດາສະຫາຍສະມາຊິກພັກ, ພະນັກງານຫຼັກແຫຼ່ງຄະນະໂຄສະນາອົບຮົມສູນກາງພັກ ໄດ້ຮັບຟັງການເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍການເຜີຍແຜ່ຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ສະຫາຍ ຄຳພັນ ເຜີຍຍະວົງ ໄດ້ເນັ້ນໜັກເຖິງເນື້ອໃນຄວາມສຳຄັນຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກວ່າ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຖືໄດ້ວ່າເປັນເຫດການການເມືອງທີ່ມີຄວາມໝາຍສຳຄັນອີກບັ້ນໜຶ່ງ ທີ່ໄດ້ບັນທຶກໄວ້ໃນໜ້າປະຫວັດສາດຂອງພັກ ແລະ ຂອງຊາດລາວ, ເປັນການຢັ້ງຢືນເຖິງຄວາມສາມັກຄີເປັນເອກະພາບສູງ ແລະ ຄວາມຮັບຜິດຊອບຂອງທົ່ວພັກ, ເຊິ່ງພັກເຮົາໄດ້ຕົກລົງບັນຫາສຳຄັນ ແລະ ເປັນພື້ນຖານຂອງພັກ ຂອງການປະຕິວັດໃນໄລຍະໃໝ່ ກໍຄືເສັ້ນທາງເດີນຂອງປະເທດຊາດໃນຊຸມປີຕໍ່ໜ້າ, ເປັນຕົ້ນແມ່ນກຳນົດແນວທາງ, ນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ປະເທດຊາດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ, ສ້າງບັນດາປັດໄຈໃນການບູລະນະລະບອບປະຊາທິປະໄຕ ປະຊາຊົນລາວກ້າວຂຶ້ນສູ່ສັງຄົມນິຍົມ. ສະເພາະໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືປີ 2026 ຫາ 2030 ແມ່ນຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕ ໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫຼື GDP ເພີ່ມຂຶ້ນສະເລ່ຍ 6% ຕໍ່ປີຂຶ້ນໄປ. ສປປ ລາວ ເຄື່ອນໄຫວການຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບການເຊື່ອໝັ້ນຈາກເພື່ອນມິດສາກົນ ແລະ ສືບຕໍ່ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ສະຫາຍຍັງໄດ້ເນັ້ນຕື່ມວ່າ ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ໃນຄັ້ງນີ້ ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆ, ຮັກສາຄວາມສາມັກຄີເປັນເອກະພາບພາຍໃນພັກ ແລະ ພາຍໃນສັງຄົມໃຫ້ໜັກແໜ້ນ. ການເຊື່ອມຊຶມເອກະສານກອງປະຊຸມໃຫຍ່ຂອງພັກຄັ້ງນີ້ ແມ່ນການສືບຕໍ່ບຸກທະລຸດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງ ມີຄວາມເດັດດ່ຽວໜຽວແໜ້ນ, ພ້ອມທັງເປັນການຕ້ານ ແລະ ແກ້ໄຂທັດສະນະຜິດຂຽວຕ່າງໆ, ລັດທິຄຳພີກົນຈັກ, ຮັກສາຄວາມສາມັກຄີພາຍໃນພັກໃຫ້ ຫ້ບັນດາສະຫາຍ ນັບຕັ້ງແຕ່ຄະນະບໍລິຫານງານພັກ, ຄະນະປະຈຳພັກ, ຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກ ຢູ່ຄະນະໂຄສະນາອົບຮົມສູນກາງພັກ ທຸກສະຫາຍໄດ້ກຳແໜ້ນແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດຕື່ມອີກ. ໄດ້ມີພິທີມອບຮັບໜ້າທີ່ລະຫວ່າງເຈົ້າຄອງນະຄອນຫຼວງວຽງຈັນຜູ້ເກົ່າ ແລະ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຜູ້ໃໝ່. ພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ລະຫວ່າງເຈົ້າຄອງນະຄອນຫຼວງວຽງຈັນຜູ້ເກົ່າ ແລະ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຜູ້ໃໝ່ ແລະ ປະກາດຮອງເລຂາຄະນະພັກນະຄອນຫຼວງວຽງຈັນ ແມ່ນໄດ້ຈັດຂຶ້ນໃນວັນທີ 16 ມີນາ 2026 ຢູ່ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມ ຫຼືວ່າ ICTC ເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ພ້ອມດ້ວຍເລຂາ, ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ປະທານ, ຮອງປະທານຄະນະກຳມາທິການປົກຄອງເມືອງ, ພະແນກການ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານການນຳພາຊີ້ນຳໃນຕະຫຼອດໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນທີ່ເປັນພົ້ນເດັ່ນຂອງແຕ່ລະຂະແໜງການ ແລະ ບັນຫາຄົງຄ້າງທີ່ຈະໄດ້ສືບຕໍ່ໃນການແກ້ໄຂໃນຕໍ່ໜ້າ, ພ້ອມທັງຍົກໃຫ້ເຫັນແຜນວຽກຈຸດສຸມໃນຕໍ່ໜ້າ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານດຳລັດເລກທີ 52/ນຍ ລົງວັນທີ 10 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ໂດຍແຕ່ງຕັ້ງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ເປັນປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ພ້ອມນັ້ນກໍໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງໂຕແຕ່ງຕັ້ງຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ໂດຍແຕ່ງຕັ້ງສະຫາຍ ທະວີໄຊ ເມົາຊົມພູ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ຄຳພັນ ພົມມະທັດ ກໍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກຄະນະນຳນະຄອນຫຼວງວຽງຈັນຍາດມາໄດ້ໃນໄລຍະຜ່ານມາ. ຈາກນັ້ນກໍໄດ້ຊີ້ນຳໃຫ້ສືບຕໍ່ເອົາໃຈໃສ່ເສີມຂະຫຍາຍມູນເຊື້ອ, ຮັກສາຄວາມສາມັກຄີ, ຄວາມເປັນເອກະພາບພາຍໃນໃຫ້ເພີ່ມທະວີຂຶ້ນ, ສ້າງຄວາມເຂັ້ມແຂງຮອບດ້ານໃຫ້ແກ່ກົງຈັກການຈັດຕັ້ງ, ສ້າງຄວາມເຂັ້ມແຂງທາງດ້ານການພັດທະນາພື້ນຖານໂຄງລ່າງ, ພັດທະນາຕົວເມືອງນະຄອນຫຼວງວຽງຈັນໃຫ້ມີຄວາມສະຫງົບ, ປອດໄພ, ໜ້າຢູ່, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ, ເອົາໃຈໃສ່ໃນການນຳພາຊີ້ນຳບັນດາໜ່ວຍພັກຂັ້ນບ້ານ, ຕາແສງ, ປັບປຸງວິທີການເຮັດວຽກໃຫ້ມີຄວາມລົ່ງລ່ຽນ, ທັນສະໄໝ, ວ່ອງໄວ, ໂປ່ງໃສ ແລະ ກໍວຽກງານອື່ນໆຕື່ມອີກ. ໄປຕໍ່ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ປາຖະກະຖາເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ສະຖາບັນການເມືອງການປົກຄອງແຫ່ງຊາດ ປາຖະກະຖາເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນເທື່ອນີ້, ເຊິ່ງຈັດຂຶ້ນວັນທີ 17 ມີນາ 2026 ເຂົ້າຮ່ວມມີ ປະລິນຍາເອກ ອະນຸພາບ ຕຸນາລົມ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ພ້ອມດ້ວຍພະນັກງານ, ຄູອາຈານ, ນັກສຶກສາ ແລະ ພະນັກງານບຳນານເຂົ້າຮ່ວມ. ຮອງສາດສະດາຈານ ປະລິນຍາເອກ ນາງ ລຳພູນ ດວນສຸວັນ ປະທານສະຫະພັນແມ່ຍິງສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ໃນພາລະກິດຕໍ່ສູ້ຕ້ານກັບການກົດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳ ຫຼື ອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບແມ່ຍິງ ກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍໃນລາວ. ພ້ອມນັ້ນຍັງເປັນການປູກຈິດສຳນຶກໃຫ້ພະນັກງານ ແລະ ນັກສຶກສາເຫັນການຮ່ວມມືໃນການສ້າງສັງຄົມທີ່ມີຄວາມເທົ່າທຽມ ແລະ ຍຸຕິທຳ. ໃນພິທີຍັງມີຫຼາຍກິດຈະກຳ ເປັນຕົ້ນແມ່ນຮັບຟັງຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານ 1 ປີຜ່ານມາ, ກິດຈະກຳຖາມຕອບ ແລະ ເປີດຂະບວນການຂໍ້ແຂ່ງຂັນ 3D ຂອງເອື້ອຍນ້ອງແມ່ຍິງສະຖາບັນການເມືອງການປົກຄອງ ຕາມທິດຊີ້ນຳຂອງສະຫະພັນແມ່ຍິງລາວວາງອອກ. ການຈັດກິດຈະກຳຄັ້ງນີ້ເປັນການສະເຫຼີມສະຫຼອງວັນແມ່ຍິງສາກົນ, ທັງເປັນການສະແດງໃຫ້ເຫັນເຖິງບົດບາດ ແລະ ຄຸນຄ່າຂອງແມ່ຍິງໃນການພັດທະນາສັງຄົມ ແລະ ປະເທດຊາດໃຫ້ກ້າວໜ້າ. ກະຊວງວັດທະນະທຳ ແລະ ການທ່ອງທ່ຽວໄດ້ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນວັນທີ 16 ມີນາ 2026 ທີ່ຫໍວັດທະນະທຳແຫ່ງຊາດ, ອົງຄະນະພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດກອງປະຊຸມເຊື່ອມຊຶມ ແລະ ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນວາລະມີຄວາມໝາຍສຳຄັນຫຼາຍສຳລັບສະມາຊິກພັກທົ່ວອົງຄະນະພັກກະຊວງ, ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໂດຍທ່ານໄດ້ເນັ້ນໜັກເຖິງຫ້າດ້ານຂອງບົດບາດການນຳພາທີ່ເຂັ້ມແຂງ ແລະ ການກຳອຳນາດຂອງພັກ, ໂດຍມີເນື້ອໃນສຳຄັນວ່າ ພັກຈະເຂັ້ມແຂງໄດ້, ສະມາຊິກພັກທຸກສະຫາຍຕ້ອງເຂັ້ມແຂງກ່ອນ. ສຳລັບເນື້ອໃນທີ່ສຳຄັນແມ່ນໄດ້ຍົກຂຶ້ນໃນກອງປະຊຸມ ປະກອບມີຄວາມເປັນແບບຢ່າງໃນການກະທຳແມ່ນສິ່ງສຳຄັນທີ່ສຸດ, ເພາະການກະທຳແມ່ນແວ່ນແຍງທີ່ໃສແຈ້ງກວ່າທິດສະດີ. ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມທຸກຍາກຂອງໃນຊົນນະບົດ ໂດຍນຳໃຊ້ບົດບາດຂອງຄອບຄົວ ແລະ ບ້ານວັດທະນະທຳ ເປັນກຳລັງຂັບເຄື່ອນ ເພື່ອບໍ່ໃຫ້ຄວາມທຸກຍາກມາຖ່ວງດຶງການພັດທະນາ, ການສ້າງສາເສດຖະກິດເອກະລາດ ແລະ ເປັນເຈົ້າຕົນເອງ ແລະ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ເພື່ອກ້າວສູ່ສັງຄົມນິຍົມ ແລະ ເນື້ອໃນອື່ນໆທີ່ສຳຄັນທີ່ໄດ້ນຳມາເຜີຍແຜ່. ໃນກອງປະຊຸມຄັ້ງນີ້ແມ່ນບາດກ້າວສຳຄັນໃນການຫັນປ່ຽນທາງດ້ານແນວຄິດ ແລະ ການກະທຳຂອງສະມາຊິກພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໃຫ້ກາຍເປັນກຳລັງແຮງທີ່ເຂັ້ມແຂງ ເພື່ອຮັບໃຊ້ປະຊາຊົນຢ່າງແທ້ຈິງ. ລັດຖະບານລາວກັບບໍລິສັດກິດຕິພົງກຣຸບ ແລະ ບໍລິສັດ CGN ລາວ ໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໂຄງການພັດທະນານິຄົມອຸດສາຫະກຳ AI ໄຟຟ້າສີຂຽວ ອາລູມິນຽມນິເວດ ແຂວງອຸດົມໄຊ, ວາງແຜນພັດທະນາພື້ນທີ່ 6,000 ກວ່າເຮັກຕາ, ກໍ່ສ້າງຖານອຸດສາຫະກຳອາລູມິນຽມໄຟຟ້າສີຂຽວ. ພິທີລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນໂຄງການນິຄົມອຸດສາຫະກຳ AI ພະລັງງານສີຂຽວ ແລະ ອາລູມິນຽມນິເວດອຸດົມໄຊ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ກັບບໍລິສັດກິດຕິພົງກຣຸບ ຈຳກັດ ແລະ ບໍລິສັດ CGN Energy Technology ລາວ ຈຳກັດ ໄດ້ຈັດຂຶ້ນວັນທີ 16 ມີນາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນສັກຂີພິຍານຮ່ວມຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງອຸດົມໄຊ, ບັນດາການນຳຝ່າຍລາວ ແລະ ຈີນເຂົ້າຮ່ວມ. ໂຄງການດັ່ງກ່າວເປັນການສະເໜີຂໍລົງທຶນພັດທະນາຮ່ວມກັນ ໂດຍບໍລິສັດກິດຕິພົງກຣຸບ ຈຳກັດ ແລະ ບໍລິສັດ CGN Energy Technology ລາວ ຈຳກັດ, ໂດຍວາງແຜນພັດທະນາພື້ນທີ່ລວມປະມານ 6,000 ກວ່າເຮັກຕາ, ມີເປົ້າໝາຍຮ່ວມກັນກັບບໍລິສັດກວາງຊີການລົງທຶນກຣຸບ ຈຳກັດ ໃນຖານະຜູ້ລົງທຶນອຸດສາຫະກຳຫຼັກ, ກໍ່ສ້າງຖານອຸດສາຫະກຳອາລູມິນຽມໄຟຟ້າສີຂຽວ ໂດຍໃຊ້ອາລູມິນຽມໄຟຟ້າ 500,000 ໂຕນ ປະກອບກັບພະລັງງານສະອາດ 2,000 ເມກາວັດ ເປັນແກນຫຼັກ, ແລ້ວຄ່ອຍໆຂະຫຍາຍກາຍເປັນຖານອຸດສາຫະກຳອາລູມິນຽມຄົບວົງຈອນ. ເມື່ອໂຄງການສຳເລັດຈະຊ່ວຍຊຸກຍູ້ ສປປ ລາວ ໃຫ້ກ້າວຂ້າມຜ່ານທາງປະຫວັດສາດຈາກເສດຖະກິດສົ່ງອອກຊັບພະຍາກອນໄປສູ່ເສດຖະກິດການຜະລິດອຸດສາຫະກຳສີຂຽວ, ໂດຍທີ່ເອົາຂໍ້ໄດ້ປຽບຂອງພະລັງງານສະອາດຂອງລາວ ເພື່ອຊຸກຍູ້ການຜະລິດສີຂຽວໃຫ້ປະສົມປະສານຮ່ວມກັບປັນຍາປະດິດ, ເຊິ່ງຖືເປັນການຄົ້ນຄວ້າທີ່ເປັນປະໂຫຍດໃນການເສີມຂະຫຍາຍການຮ່ວມມືດ້ານການພັດທະນາສີຂຽວລາວ-ຈີນໃຫ້ເລິກເຊິ່ງຍິ່ງຂຶ້ນ. ເຊິ່ງໂອກາດດຽວກັນກໍໄດ້ມີພິທີເປີດປ້າຍສະຖາບັນຄົ້ນຄວ້າມາດຕະຖານແຫຼ່ງພະລັງງານສະອາດຂອງລາວຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ຂ່າວຕໍ່ໄປນີ້ຈະເປັນຂ່າວກ່ຽວກັບວຽກງານການສຶກສາ, ໂດຍສະເພາະກໍແມ່ນຝຶກສະໝອງໄຫວພິບຂອງນ້ອງໆນັກຮຽນ ເລື່ອງຂອງການແກ້ໂຈດຄະນິດສາດ, ເຊິ່ງເປັນການແຂ່ງຂັນຄະນິດສາດ ແລະ ການແກ້ໂຈດ ຢູ່ທີ່ໂຮງຮຽນນານາຊາດລາວ ຈັດຂຶ້ນຄັ້ງນີ້ແມ່ນເປັນຄັ້ງທີ 17 ເຊິ່ງກໍມີບັນດານ້ອງນັກຮຽນຫຼາຍກວ່າ 700 ຄົນເຂົ້າຮ່ວມໃນການແຂ່ງຂັນຄັ້ງນີ້, ເອີ້ນວ່າເປັນການຄິດນອກກອບ. ວັນທີ 14 ມີນາ ປີ 2026 ທີ່ຜ່ານມາ, ໂຮງຮຽນນານາຊາດລາວ ໄດ້ຈັດການແຂ່ງຂັນຄະນິດສາດ ແລະ ການແກ້ໂຈດຄັ້ງທີ 14 ຫຼື ເລກປິດສະໜານານາຊາດ ຂຶ້ນຢ່າງຄຶກຄື້ນ. ໂດຍການຮ່ວມມືກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ຄູ່ຮ່ວມຍຸດທະສາດ. ໃຫ້ກຽດເຂົ້າຮ່ວມງານ ມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບູຢາ ມູຊາຈີ ຜູ້ອຳນວຍການໂຮງຮຽນນານາຊາດລາວ, ພ້ອມດ້ວຍຕົວແທນຈາກພາກສ່ວນທີ່ກ່ຽວຂ້ອງ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ການແຂ່ງຂັນໃນຄັ້ງນີ້ ມີນ້ອງນັກຮຽນເຂົ້າຮ່ວມທັງໝົດ 701 ຄົນ ທີ່ມາຈາກໂຮງຮຽນພາກລັດ ແລະ ເອກະຊົນ ຈຳນວນ 28 ແຫ່ງ ໃນຂອບເຂດນະຄອນຫຼວງວຽງຈັນ ແລະ ບັນດາແຂວງອ້ອມຂ້າງ, ໂດຍແບ່ງການແຂ່ງຂັນອອກເປັນສີ່ລະດັບ, ນັບຕັ້ງແຕ່ຊັ້ນປະຖົມ ປ.3 ຈົນເຖິງຊັ້ນມັດທະຍົມປາຍ ມ.5. ເວທີນີ້ບໍ່ພຽງແຕ່ເປັນການປະລອງໄຫວພິບທາງດ້ານຕົວເລກເທົ່ານັ້ນ, ແຕ່ຍັງເປັນເວທີທີ່ສຳຄັນໃນການສົ່ງເສີມໃຫ້ນ້ອງນັກຮຽນໄດ້ສະແດງອອກທາງດ້ານຄວາມຮູ້ຄວາມສາມາດ, ກ້າຄິດກ້າທຳ ແລະ ການແກ້ໄຂບັນຫາຢ່າງມີເຫດຜົນ. We are very glad to have you here. As you see, ການແຂ່ງຄະນິດສາດ ແລະ ການແກ້ໂຈດສຳລັບປີນີ້ ເດີນທາງມາຮອດຄັ້ງທີ 17 ແລ້ວ. ປີນີ້ມີນັກຮຽນເຂົ້າຮ່ວມຫຼາຍກວ່າ 700 ຄົນ, ທີ່ບໍ່ມີພຽງແຕ່ນັກຮຽນທີ່ມາຈາກນະຄອນຫຼວງວຽງຈັນ, ແຕ່ຍັງມີບັນດາແຂວງອື່ນໆ ເຊັ່ນ ມາຈາກນະຄອນປາກເຊ ແຂວງຈຳປາສັກ. ສິ່ງນີ້ສະແດງໃຫ້ເຫັນວ່າ ໂຮງຮຽນນານາຊາດລາວໄດ້ປະກອບສ່ວນຍົກລະດັບ ແລະ ມາດຕະຖານການສຶກສາລະຫວ່າງນະຄອນຫຼວງວຽງຈັນ ແລະ ບັນດາທ້ອງຖິ່ນ. 20 ປີແຫ່ງການສ້າງຕັ້ງໂຮງຮຽນ, ພວກຂ້າພະເຈົ້າຢາກແບ່ງປັນປະສົບການຮ່ວມກັບຄູອາຈານທີ່ມາຈາກໂຮງຮຽນຕ່າງໆ, ກໍຄືຜູ້ປົກຄອງທີ່ສົນໃຈດ້ານການສຶກສາ ແລະ ຢາກໃຫ້ລູກຫຼານໄດ້ປະສົບການໃໝ່ໆ. ນອກຈາກນັ້ນ, ກິດຈະກຳຍັງເປັນໂອກາດໃຫ້ບັນດານ້ອງນັກຮຽນໄດ້ແລກປ່ຽນບົດຮຽນ ແລະ ປະສົບການໃໝ່ໆ ຮ່ວມກັບໝູ່ເພື່ອນຈາກຕ່າງໂຮງຮຽນ, ເຊິ່ງເປັນພື້ນຖານທີ່ດີໃນການພັດທະນາທັກສະທາງດ້ານວິຊາການໃນລະດັບທີ່ສູງຂຶ້ນ. ກ່ອນທີ່ຈະເຂົ້າຮ່ວມການແຂ່ງຂັນຄັ້ງນີ້ເນາະ, ເຮົາກໍໄດ້ຈັດຄອສບຳລຸງນັກຮຽນຂອງເຮົາ ແບ່ງເປັນແຕ່ລະປະເພດເລີຍ. ກໍຄືຕົວຢ່າງນີ້ກໍຄືກຸ່ມປະເພດທີໜຶ່ງ ເຮົາຈະມີຄູຕິວຕ່າງຫາກເນາະ, ແຕ່ລະປະເພດຈະມີຄູຕິວໃຫ້. ເຮົາຈະໄກລາຍຕາມທີ່ບົດທວນຂອງແຕ່ລະປີທີ່ເພິ່ນເອົາໃຫ້ເລີຍ. ເຮົາຈະສະສົມໄວ້ ແລ້ວກະເອົາມາຕິວນັກຮຽນຂອງເຮົາ. ການໄດ້ເຂົ້າຮ່ວມເວທີແຂ່ງຂັນລະດັບນານາຊາດເນາະ, ກໍຄືລະດັບປະເທດຄັ້ງນີ້ ແຕ່ຜ່ານມາກໍເຫັນເດັກນ້ອຍເຮົານີ້ກະຕືລືລົ້ນຫຼາຍ, ກະຕືລືລົ້ນຫຼາຍ ຄືຮອດຍາມຮຽນນີ້ບໍ່ຖ້າເອີ້ນເລີຍ ມາເລີຍ. ສົ່ງເສີມ ມັນເຮັດໃຫ້ເຮົາເຫັນວ່າເດັກນ້ອຍເຮົາກ້າທີ່ຈະສະແດງອອກ. ໄດ້ຮຽນຄະນິດສາດແບບນີ້ນະ ເປັນອັນໃໝ່ໆທີ່ໂຮງຮຽນເຮົາໄດ້ນຳສົ່ງເຂົາເຈົ້າເຂົ້າ, ເຮັດໃຫ້ເດັກນ້ອຍເຮົານີ້ຕື່ນເຕັ້ນໄປນຳ ກ້າສະແດງອອກໄປຫຼາຍຂຶ້ນ. ໂດຍ. ສະບາຍດີ, ນ້ອງເອງມີຊື່ວ່າ ນາງມາຍຸລີ ພານຸວົງ, ຮຽນຢູ່ຊັ້ນ ປ.4 ໂຮງຮຽນອັກສອນສະຫວັນ. ກ່ອນຫຼານຈະຕຽມໂຕມາແຂ່ງ, ຫຼານໄດ້ຝຶກຊ້ອມ ແລະ ຕິວໜັງສືທຸກໆຕອນສວຍ ແລະ ຕອນແລງ. ສຳລັບຜົນການແຂ່ງຂັນ ແລະ ພິທີມອບລາງວັນໃຫ້ແກ່ນັກຮຽນໃນປະເພດຕ່າງໆ ແມ່ນຈະຈັດຂຶ້ນຢ່າງເປັນທາງການໃນວັນທີ 4 ເມສາ ປີ 2026 ທີ່ຈະມາເຖິງ ທີ່ໂຮງຮຽນນານາຊາດລາວ. ໄຊຊະນະທີ່ແທ້ຈິງບໍ່ໄດ້ຢູ່ທີ່ລາງວັນເທົ່ານັ້ນ, ແຕ່ຫາກແມ່ນປະສົບການ ແລະ ມິດຕະພາບທີ່ນ້ອງໆໄດ້ແລກປ່ຽນຮ່ວມກັນໃນເວທີແຫ່ງນີ້. ຄະນະຈັດຕັ້ງງານເຊື່ອແນ່ວ່າ ນີ້ຄືໜຶ່ງບາດກ້າວສຳຄັນໃນການບົ່ມເພາະເມັດພັນທາງປັນຍາ ເພື່ອໃຫ້ກາຍເປັນບຸກຄະລາກອນທີ່ມີຄຸນນະພາບຂອງຊາດໃນອະນາຄົດ. ດຽວນີ້ກໍມີຫຼາກຫຼາຍວິທີເນາະ ເຈົ້າ ໃນການເສີມສ້າງແນວຄິດຂອງເດັກນ້ອຍເຍົາວະຊົນລາວເຮົານີ້ ຫຼືວ່າເດັກນ້ອຍເຍົາວະຊົນຂອງສາກົນ ເຈົ້າ ເຮັດໃຫ້ເດັກນ້ອຍນີ້ມີພັດທະນາການທີ່ດີຂຶ້ນ. ວິທີການຄິດ ຫຼັກແບບການຄິດໃຫ້ມີອິດສະຫຼະໃນການຕັດສິນໃຈ ເຮັດໃຫ້ເດັກນ້ອຍທຸກມື້ນີ້ສາມາດ ບາງເທື່ອກະວຽກງານ AI ບໍ ຫຼືວ່າວຽກງານອື່ນໆນີ້ ເຈົ້າ ບາງເທື່ອນີ້ເຂົາເຈົ້າກໍໄປໄດ້ໄວໄດ໋ເອກ. ເຂົ້າໃຈໄວ ເຂົ້າໃຈໄວ. ຄັນນຳໃຊ້ເປັນຄືວ່າຫັ້ນແຫຼະ ເຈົ້າ ເນາະ. ຄັນວ່າຫຼິ້ນໂທລະສັບ ຫຼືວ່າເທັກໂນໂລຊີທີ່ມັນເກີນຫຼາຍ ກໍເຮັດໃຫ້ເຂົາເຈົ້ານີ້ຊິເປັນພະຍາດຕິດໂທລະສັບເດ້. ແມ່ນ ອັນນີ້ຄືຂໍ້ເສຍເນາະ ເຈົ້າ ຄັນຖ້າສົມມຸດວ່າຫຼາຍເກີນໄປ. ແຕ່ວ່າຂໍ້ດີກໍຄືໃຫ້ເຂົາເຈົ້າສາມາດຮຽນຮູ້ໄດ້ໄວ ເຈົ້າ ແລະກໍມີສິ່ງທີ່ມາຊ່ວຍເຮັດໃຫ້ການສຶກສານີ້ມັນໄດ້ເຂົ້າເຖິງຂໍ້ມູນຂ່າວສານໄດ້ກວ້າງ ເຂົ້າໄດ້ເຖິງໄດ້ເລິກເນາະ. ອັນນີ້ ເຈົ້າ ກໍຄືນ້ອງໆທີ່ສາມາດໃຊ້ຄວາມຄິດນອກກອບໄດ້ ເຈົ້າ ໃນການແຂ່ງຂັນ ຫຼືວ່າຕອບໂຈດແກ້ໂຈດຄະນິດສາດໃນຄັ້ງນີ້. ອີກເລື່ອງໜຶ່ງທີ່ພວກເຮົາໄດ້ເອີ່ຍກັນໄວ້ໃນຕອນຕົ້ນລາຍການແລ້ວວ່າ ເລື່ອງນ້ຳມັນເຊື້ອໄຟເນາະ. ເພາະວ່າໄລຍະນີ້ກໍຮູ້ນຳກັນວ່າພວກເຮົາກໍໄດ້ຮັບຜົນກະທົບຈາກພາຍນອກຫັ້ນແຫຼະ. ເຮົາເປັນປະເທດທີ່ນຳເຂົ້ານ້ຳມັນ 100%. ບັນຫາຄວາມບໍ່ສະຫງົບຢູ່ເຂດຕາເວັນອອກກາງໃນປັດຈຸບັນນີ້ກໍຍັງສືບຕໍ່ຢູ່ ແລະ ເຈົ້າ ບໍ່ຮູ້ວ່າ ຈະສິ້ນສຸດມື້ໃດ? ອາດຈະເພີ່ມທະວີຄວາມຮຸນແຮງຂຶ້ນບໍ່ ຫຼືຈະມີມາດຕະການ ຫຼືວິທີການໃດເພື່ອໃຫ້ເກີດການເຈລະຈາໃຫ້ມີຄວາມສະຫງົບໂດຍໄວທີ່ສຸດ? ແຕ່ວ່າພວກເຮົາໃນນາມທີ່ວ່ານຳເຂົ້ານ້ຳມັນ 100% ກໍໄດ້ຮັບຜົນກະທົບແນ່ນອນ ເພາະວ່ານ້ຳມັນກໍມີລາຄາທີ່ເພີ່ມຂຶ້ນ ຫຼືວ່າຂາດ ເຈົ້າ ໄປບາງໄລຍະຊັ້ນໃດ. ປັດຈຸບັນນີ້ພວກເຮົາກໍເຫັນນຳກັນແລ້ວວ່າ ຫຼາຍປ້ຳນີ້ກໍບໍ່ສາມາດສະໜອງໄດ້ ເຈົ້າ ເນາະ. ສະນັ້ນກະຊວງທີ່ກ່ຽວຂ້ອງ ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ມານຳສະເໜີມາດຕະການ ວ່າວິທີການແກ້ໄຂບັນຫາດັ່ງກ່າວນີ້. ຄືວັນທີ 16 ມີນາ 2026 ຜ່ານມານີ້ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຜັນຂະຫຍາຍຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ຮ່ວມກັບກະຊວງການເງິນ, ທະນາຄານແຫ່ງ ສປປ ລາວ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະພາແຫ່ງຊາດ ແລະ ພາກທຸລະກິດ, ໂດຍສະເພາະແມ່ນສະມາຄົມນ້ຳມັນ ແລະ ອາຍແກັສ ແລະ ກະຜູ້ປະກອບການ, ໂດຍການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ຄືຜົນຂອງກອງປະຊຸມ, ບັນດາບໍລິສັດຜູ້ນຳເຂົ້າ ແລະ ຈຳໜ່າຍ ຢືນຢັນວ່າຈະສືບຕໍ່ສະໜອງນ້ຳມັນໃຫ້ແກ່ສັງຄົມຢ່າງສຸດຄວາມສາມາດ. ສຳລັບກະຊວງອຸດສາຫະກຳ ແລະ ການຄ້າ ກໍຈະດຳເນີນການກວດກາຄືນສາງເກັບນ້ຳມັນສຳຮອງ ເພື່ອຈັດສັນ ແລະ ແຈກຢາຍໃຫ້ທົ່ວເຖິງ, ໂດຍສະເພາະໃນເຂດຫ່າງໄກສອກຫຼີກ ເພື່ອບໍ່ໃຫ້ເກີດສະພາບວິກິດການຂາດແຄນ. ສ່ວນດ້ານນະໂຍບາຍລາຄາ ແລະ ພາສີ, ໃນກອງປະຊຸມກໍເຫັນດີເປັນເອກະພາບໃນການປັບປຸງໂຄງສ້າງລາຄາ ໂດຍການຫຼຸດອັດຕາພາສີນ້ຳມັນແອັດຊັນ, ແອັດຊັນນີ້ແມ່ນແອັດຊັນ 95 ລົງມາເທົ່າກັບແອັດຊັນ 91 ກໍຄືແອັດຊັນພິເສດເນາະ ມາລົງມາເທົ່າກັບແອັດຊັນທຳມະດາ ເພື່ອຫຼຸດຜ່ອນ ເຈົ້າ ຕົ້ນທຶນໃນການນຳເຂົ້າ ແລະ ຫຼຸດຜ່ອນພາລະລາຄາຂາຍຍ່ອຍ. ພ້ອມນັ້ນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງການເງິນ ຈະຮ່ວມກັນອອກແຈ້ງການລາຄາໃໝ່ໃຫ້ທັນກັບສະພາບການ ຕິດພັນກັບການນຳໃຊ້ເງິນກອງທຶນອຸດໜູນ, ໄດ້ກຳນົດກົນໄກການນຳໃຊ້ເງິນກອງທຶນ 300 ຫາ 600 ຕື້ກີບ ເພື່ອເຂົ້າມາແຊກແຊງລາຄາໃນໄລຍະທີ່ຕະຫຼາດໂລກມີຄວາມຜັນຜວນແຮງ. ເຈົ້າ ໂດຍຈະເນັ້ນໃສ່ການອຸດໜູນໃຫ້ຖືກຈຸດ ເພື່ອຮັກສາສະຖຽນລະພາບລາຄາຂາຍຍ່ອຍ ບໍ່ໃຫ້ມີການປັບຂຶ້ນແບບກະໂດດຂັ້ນ. ຄືໂຕນີ້ນີ້ ພວກເຮົາເອງ ພະນັກງານລັດຖະກອນນີ້ ຫຼືວ່າພະນັກງານເອກະຊົນ ກໍໄດ້ຮັບຜົນກະທົບຫຼາຍເລີຍເນາະ. ເຈົ້າ ເພາະວ່ານ້ຳມັນບາງເທື່ອເຮົາໄປໃສ່ບາງປ້ຳນີ້ກະບໍ່ທັນເພິ່ນ ເບິດໄປກ່ອນກໍມີເນາະ. ແລ້ວເຮົາກໍເບິ່ງວ່າທາງວິທີການໃນການແກ້ໄຂໄລຍະທີ່ເຮົາວິກິດນີ້ນະ ໂດຍສະເພາະ ເຈົ້າ ແມ່ນການມາການຂອງພວກເຮົານີ້ແຫຼະ. ຄັນການນຳໃຊ້ BAT ນີ້ຖືວ່າເປັນປະໂຫຍດໃດ ໄລຍະນີ້ຕອບໂຈດໄດ້ເລີຍ. ແມ່ນ ກໍຊ່ວຍໄດ້ບາງຈຳນວນເນາະ ບາງຈຸດທີ່ອາດຈະຢູ່ໃນເສັ້ນທາງຂອງການແລ່ນລົດຂອງ BRT. ຄືພວກເຮົານີ້ ຖ້າວ່າຄັນມີລົດເມຂຽວເຮົານີ້ນະ ຫຼືວ່າ BRT ເພິ່ນແລ່ນຫຼາຍເສັ້ນທາງທີ່ວ່າທ່ຽວຫຼາຍວ່າຊັ້ນເນາະ. ເຈົ້າ ຈຸດທີ່ວ່າເພິ່ນເຊື່ອມຕໍ່ກັນໄດ້ຫຼາຍຈຸດໃນນະຄອນຫຼວງວຽງຈັນນີ້ ກໍຍິ່ງເປັນການດີເດ້. ຄືເອກະສານນີ້ ມາແຕ່ທາດຫຼວງ ເຈົ້າ ມາຫ້ອງການໂທລະພາບແຫ່ງຊາດນີ້ ບໍ່ມີເສັ້ນທາງນີ້ BRT ນະ. ສ່ວນຫຼາຍໄປຮອດຢູ່ອັນນ່າ ລາຊະວົງ ຫຼືວ່າຫໍປະຊຸມແຫ່ງຊາດ. ແມ່ນແລ້ວ ເອກະສານຍ່າງມານີ້ ພໍດີເຫື່ອແຕກໄປເລີຍນີ້ເນາະ. ຖ້າວ່າກາຍມາແຖວນີ້ ເຮົາກໍພໍໄດ້ລົງແມ່ນບໍ່? ແກ້ໄຂໄລຍະຊົ່ວຄາວ ໄລຍະທີ່ວິກິດນີ້ນະ ນ້ຳມັນກໍແພງ ແລ້ວກໍຮຽກວ່າຂາດສົມຄວນໄດ໋ເນາະ. ແມ່ນແລ້ວ ກໍເຫັນຫຼາຍໆເສັ້ນທາງທີ່ມີປ້ຳນ້ຳມັນ ກໍເຮັດໃຫ້ການສັນຈອນຄ່ອນຂ້າງວ່າໜາແໜ້ນ. ເຈົ້າ ໂດຍສະເພາະຕັ້ງແຕ່ເຊົ້າໆ 6 ໂມງເຊົ້າ 7 ໂມງເຊົ້າ ເປີດປ້ຳນ້ຳມັນນີ້ ກໍເຫັນວ່າປະຊາຊົນ ບໍ່ວ່າຈະເປັນລົດຈັກ ຫຼືວ່າລົດໃຫຍ່ ກໍແມ່ນຕໍ່ແຖວຍາວໃນການໃສ່ນ້ຳມັນລົດ. ຄັນຊັ້ນຖ້າວ່າບັນດາທ່ານທີ່ບໍ່ໄດ້ມີຈຸດປະສົງຂອງການໃຊ້ນ້ຳມັນລົດເນາະ ອາດຈະບາງເທື່ອນີ້ ເສັ້ນທາງໃດທີ່ຄິດວ່າມີຄົນໄປຕໍ່ແຖວຍາວນີ້ກໍຕ້ອງໄດ້ຫຼີກ ບໍ່ຊັ້ນເຮົາກໍຊິໄດ້ຕິດຢູ່ນຳກັນຍາວເລີຍ. ສະນັ້ນ ເຈົ້າ ການເຮັດວຽກອອນລາຍຕາມທີ່ແຈ້ງການ 40/ນຍ ນີ້ກໍຖືວ່າດີຫັ້ນແຫຼະ. ເຈົ້າ ກໍຊິໄດ້ຢູ່ບາງຈຳນວນເນາະ ບາງຈຳນວນນີ້ຄືເຮົານີ້ ບາງເທື່ອກໍຊິໄດ້ມາປະຈຳການເກືອບທຸກມື້ພຸ້ນແຫຼະ ເຈົ້າ ໃນການເຮັດວຽກເນາະ ນຳສະເໜີຂ່າວ ແຕ່ລະໜ້າວຽກມັນກໍຊິມີຄວາມແຕກຕ່າງກັນໄປ. ແຕ່ຈຳປາສັກເຫັນເຮັດໄດ໋ ເອກະສານວ່າໂຕເລື່ອງລົດເມຂຽວທີ່ວ່າເພິ່ນແລ່ນຕາມສາຍທາງສຳຄັນໆຕ່າງໆຫັ້ນນະ. ເຈົ້າ ເນາະ ເປັນການຊ່ວຍເຫຼືອກັນໄລຍະທີ່ວິກິດ. ເຈົ້າ ເມື່ອຜ່ານພົ້ນໄປກໍຄືຊິກັບມາເປັນປົກກະຕິຫັ້ນແຫຼະ. ກໍມີຄວາມຫວັງຮ່ວມກັນວ່າໃຫ້ກັບເຂົ້າສູ່ສະພາບປົກກະຕິໂດຍໄວ. ເຈົ້າ ທ່ານຜູ້ຊົມ ໄປຂ່າວທາງແຂວງຫຼວງພະບາງ, ສ່ວຍສາອາກອນປະຈຳແຂວງຫຼວງພະບາງ ຮ່ວມກັບສ່ວຍສາອາກອນປະຈຳນະຄອນຫຼວງພະບາງ ແລະກໍເຈົ້າໜ້າທີ່ຈະລາຈອນ ໄດ້ເຄື່ອນໄຫວຕັ້ງຈຸດບໍລິການເກັບຄ່າທຳນຽມທາງປະຈຳປີ 2026 ແລະ ເສັ້ນທາງຢູ່ທາງບ້ານນາຫຼວງຂອງນະຄອນຫຼວງພະບາງ. ຕາມການເຄື່ອນໄຫວຄັ້ງນີ້ເນາະທ່ານຜູ້ຊົມ ກໍແມ່ນເພື່ອເຮັດໃຫ້ການເສຍຄ່າທຳນຽມທາງປະຈຳປີ 2026 ໄດ້ຈັດຕັ້ງປະຕິບັດຕາມກຳນົດເວລາ ແລະ ມີຄວາມເປັນເອກະພາບໃນທົ່ວແຂວງ. ເຊິ່ງໃນໄລຍະເວລາຂອງການເກັບ ຄ່າທຳນຽມ ຫຼືວ່າການບໍລິການເນາະ ເສຍຄ່າທຳນຽມທາງ ແມ່ນເລີ່ມແຕ່ເດືອນມັງກອນເປັນຕົ້ນມາ ແລະ ຈະສິ້ນສຸດໃນເດືອນມີນານີ້. ສະນັ້ນ ທາງຄະນະຮັບຜິດຊອບຂັ້ນແຂວງ, ເມືອງ, ນະຄອນຫຼວງພະບາງ ຈຶ່ງໄດ້ມີການເຄື່ອນໄຫວຈັດຕັ້ງປະຕິບັດຕົວຈິງ ເກັບຄ່າທຳນຽມທາງສຳລັບລົດຈັກ ແລະ ລົດໃຫຍ່ ເພື່ອເຮັດໃຫ້ທຸກພາກສ່ວນໃນສັງຄົມໄດ້ມີການປະກອບສ່ວນການເສຍພັນທະອາກອນຄ່າທຳນຽມທາງຖືກຕ້ອງຕາມລະບຽບການ, ພ້ອມມີການແນະນຳໃຫ້ພາກສ່ວນຕ່າງໆເນາະ ສາມາດເສຍຄ່າທຳນຽມທາງໄດ້ດ້ວຍຕົນເອງ ໂດຍຜ່ານການຊຳລະໃນລະບົບທະນາຄານ, ຜ່ານລະບົບບັນຊີ ເຊັ່ນວ່າ BCEL One ຫຼືວ່າຕູ້ຊຳລະຄ່າທຳນຽມທາງ ຕັ້ງຢູ່ແຕ່ລະບ່ອນແຕ່ລະຈຸດທີ່ໃຫ້ບໍລິການ. ໂອກາດນີ້ ທ່ານ ຄຳມ່ວນ ຄຳບຸນມີ ຫົວໜ້າສ່ວຍສາອາກອນປະຈຳແຂວງຫຼວງພະບາງ ໄດ້ຮຽກຮ້ອງໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ເປັນເຈົ້າຂອງ ຫຼືວ່ານຳໃຊ້ພາຫະນະທຸກປະເພດເລີຍ, ຖ້າວ່າບໍ່ທັນໄດ້ເສຍຄ່າທຳນຽມທາງປີນີ້ ປະຈຳປີ 2026 ກໍແມ່ນໃຫ້ຮີບຮ້ອນເສຍຄ່າທາງ ຫຼືວ່າເສຍຄ່າທຳນຽມທາງຕາມກຳນົດເວລາໄວ້. ຖ້າຫາກວ່າກາຍກຳນົດ ກໍຄືຫຼັງເດືອນມີນາ 2026 ແມ່ນຈະຖືກປັບໃໝຕາມແຕ່ກໍລະນີ, ເຊິ່ງໄດ້ກຳນົດໄວ້ໃນຄຳສັ່ງແນະນຳຂອງກະຊວງການເງິນ ກ່ຽວກັບການຈັດຕັ້ງປະຕິບັດລັດຖະບັນຍັດວ່າດ້ວຍຄ່າທຳນຽມທາງ ແລະ ມອບໃຫ້ເຈົ້າໜ້າທີ່ຈະລາຈອນຊ່ວຍຊຸກຍູ້ຕິດຕາມ, ກວດກາ ແລະ ສະກັດກັ້ນການຫຼົບຫຼີກການເສຍຄ່າທຳນຽມທາງ ສຳລັບຜູ້ໃຊ້ຍານພາຫະນະ ເພື່ອເຮັດໃຫ້ວຽກງານຕົວຈິງມີຄວາມໂປ່ງໃສ ແລະ ຮັບປະກັນການເກັບລາຍຮັບເຂົ້າງົບປະມານແຫ່ງລັດຖືກຕ້ອງຄົບຖ້ວນຕາມລະບຽບການ. ໂອກາດການເຄື່ອນໄຫວໃນການຕັ້ງຈຸດບໍລິການເກັບຄ່າທຳນຽມທາງປະຈຳປີ 2026 ຄັ້ງນີ້, ທາງສ່ວຍສາອາກອນປະຈຳແຂວງຫຼວງພະບາງ ແມ່ນໄດ້ມອບເຄື່ອງເອເລັກໂຕຣນິກ ເພື່ອນຳໃຊ້ໃນການຈັດເກັບຄ່າທຳນຽມທາງໃຫ້ສ່ວຍສາອາກອນນະຄອນຫຼວງພະບາງ ນຳໃຊ້ເຂົ້າໃນວຽກງານເສຍຄ່າທາງຈຳນວນໜຶ່ງຊຸດຕື່ມອີກ. ບໍ່ສະເພາະແຕ່ນະຄອນຫຼວງວຽງຈັນ, ຂອບເຂດທົ່ວປະເທດ ຖ້າວ່າມີພາຫະນະເປັນຂອງຕົນເອງ, ເຈົ້າ, ຕັ້ງແຕ່ປະເພດລົດສອງລໍ້ ຫຼືວ່າລົດຈັກຂຶ້ນໄປເນາະ, ກໍແມ່ນປະຕິບັດໃຫ້ໄດ້ ເພື່ອເປັນການປະກອບສ່ວນໃຫ້ກັບລັດ ກໍຄື ເຈົ້າ, ເປັນງົບປະມານແຫ່ງລັດນັ້ນເອງ. ເພາະລົດນ້ອຍກໍເສຍໜ້ອຍເດ້, ລົດໃຫຍ່ ແມ່ນ ນຳໃຊ້ທາງກໍເສຍຫຼາຍຕາມປະເພດຂອງລົດເພິ່ນໄດ້ກຳນົດໄວ້ ແມ່ນ ຢ່າງຈະແຈ້ງແລ້ວ. ຕາມສະດວກຫັ້ນແຫຼະ ເພາະວ່າດຽວນີ້ອອນລາຍກໍງ່າຍແລ້ວ ເຈົ້າ ເນາະ, ກໍແຄປໄວ້ເພື່ອໃຫ້ເຈົ້າໜ້າທີ່ຕຳຫຼວດເບິ່ງວ່າພວກເຮົາໄດ້ປະຕິບັດພັນທະເຮົາແລ້ວ. ບໍ່ເຖິງຂັ້ນວ່າເອົາສະຕິກເກີມາຕິດໃຫ້ມັນບັງໜ້າຈໍລົດເຮົາເນາະ ແຕ່ເປັນແວ່ນລົດເຮົາດອກ, ພຽງແຕ່ວ່າ ເຈົ້າ ເຮົານີ້ມີເປັນຫຼັກຖານໃຫ້ເພິ່ນເນາະ. ເພາະວ່າດຽວນີ້ມັນກໍເຂົ້າທາງໂທລະສັບໄດ້ງ່າຍເດ້. ລະບົບຊຳລະຜ່ານທາງມືຖື. ແມ່ນ. ເມື່ອກີ້ນີ້ໄດ້ເວົ້າກັນເລື່ອງອັນນະ ແຂວງຈຳປາສັກ ເພິ່ນໄດ້ບໍລິການລົດເມໂດຍສານຟຣີ ໄລຍະບັນຫານ້ຳມັນນີ້ແຫຼະ ເຈົ້າ ເນາະ, ເອົາມາຕິດຕາມນຳກັນຕື່ມອີກເນາະ. ເພິ່ນເລີ່ມຕັ້ງແຕ່ວັນທີ 17 ມີນາເປັນຕົ້ນໄປ ຈົນກວ່າສະພາບນ້ຳມັນຈະກັບມາເປັນປົກກະຕິ. ຄືໃນທ່າມກາງສະພາວະທີ່ເສດຖະກິດໂລກເນາະ ຄວາມຜັນຜວນ ແລ້ວກະມີການຜັນແປຢ່າງສະດັບຊັບຊ້ອນ, ໂດຍສະເພາະແມ່ນບັນຫານ້ຳມັນ, ລາຄານ້ຳມັນນີ້ລະ ທີ່ເພີ່ມສູງຂຶ້ນຢ່າງຕໍ່ເນື່ອງ ຈົນກາຍເປັນພາລະອັນໜັກໜ່ວງໃນການດຳລົງຊີວິດປະຈຳວັນຂອງທຸກຄົນ ແລະ ສຳລັບປະຊາຊົນບັນດາເຜົ່າແຂວງຈຳປາສັກ ຕາມທີ່ເພິ່ນແຈ້ງມານີ້ ກະຕ້ອງໄດ້ຊ່ວຍກັນເນາະ ໃນການຜ່ານຜ່າຄວາມຫຍຸ້ງຍາກ ບັນຫານີ້ໄປເນາະ. ເຊິ່ງເນື່ອງຈາກວ່າດ້ວຍຄວາມຫ່ວງໃຍຢ່າງໃກ້ຊິດຈາກການນຳຂອງແຂວງ ຈຶ່ງໄດ້ມີນະໂຍບາຍອັນສຳຄັນນີ້ເກີດຂຶ້ນ ໂດຍການຂີ່ລົດເມໂດຍບໍ່ເສຍຄ່ານີ້ແຫຼະ ທີ່ປຽບເໝືອນນ້ຳໃຈຊ່ວຍແບ່ງເບົາ ເພື່ອຊ່ວຍເຫຼືອພີ່ນ້ອງປວງຊົນໃຫ້ກ້າວຜ່ານວິກິດນີ້ໄປດ້ວຍກັນ. ຄືພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ປະກາດເປີດນຳໃຊ້ບໍລິການລົດເມໂດຍສານສາທາລະນະແບບບໍ່ເສຍຄ່າ ຫຼືວ່າຟຣີ ເລີ່ມແຕ່ວັນທີ 17 ມີນາ 2026 ເປັນຕົ້ນໄປ. ນີ້ບໍ່ພຽງແຕ່ການບໍລິການຂົນສົ່ງເທົ່ານັ້ນ, ແຕ່ແມ່ນນະໂຍບາຍແຫ່ງຄວາມເອື້ອເຟື້ອທີ່ມຸ່ງເນັ້ນໃສ່ການແບ່ງເບົາພາລະຄ່າໃຊ້ຈ່າຍ ເພື່ອຊ່ວຍເຫຼືອພະນັກງານລັດຖະກອນ, ທະຫານ, ຕຳຫຼວດ ກໍຄືປະຊາຊົນເນາະ ທີ່ດຳລົງຊີວິດໃນປັດຈຸບັນນີ້ແຫຼະ, ໂດຍສະເພາະຢູ່ໃນແຂວງຈຳປາສັກເນາະ, ຊ່ວຍກັນໃນການປະຢັດ ແລະ ການມີຄວາມປອດໄພ. ເສັ້ນທາງທີ່ຄວບຄຸມແມ່ນໄດ້ກຳນົດສາຍທາງບໍລິການຢ່າງທົ່ວເຖິງໄດ້ ເປັນຕົ້ນແມ່ນເສັ້ນທາງຫຼັກໃນເທດສະບານນະຄອນປາກເຊ ຕັ້ງແຕ່ຫຼັກ 7 ເໜືອຫາຫຼັກ 8 ໃຕ້ ແລະ ເສັ້ນທາງເຊື່ອມຕໍ່ໄປຫາບັນດາເມືອງປາກເຊ, ຕະຫຼາດຫຼັກ 14 ເມືອງບາຈຽງ, ປາກເຊຫາເມືອງຊະນະສົມບູນ ເພື່ອໃຫ້ການໄປມາຫາສູ່ ແລະ ການປະກອບອາຊີບບໍ່ຂາດວັກຂາດຕອນ. ເຊິ່ງນະໂຍບາຍດັ່ງກ່າວຈະສືບຕໍ່ປະຕິບັດຈົນກວ່າສະພາບການຂາດແຄນນ້ຳມັນຈະຜ່ອນຄາຍລົງ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງການນຳແຂວງ ຈະຢູ່ຄຽງຄູ່ກັບປະຊາຊົນໃນທຸກສະຖານະການ. ການເປີດບໍລິການລົດເມໂດຍບໍ່ເສຍຄ່າຄັ້ງນີ້ ຄືສັນຍະລັກແຫ່ງຄວາມສາມັກຄີ ແລະ ການຮ່ວມແຮງຮ່ວມໃຈກັນປະຢັດພະລັງງານ ເພື່ອຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟທີ່ລາຄາແພງ, ພວກເຮົາເຊື່ອວ່າ ດ້ວຍນະໂຍບາຍທີ່ເຫັນແກ່ຜົນປະໂຫຍດຂອງສ່ວນລວມທີ່ເປັນທີ່ຕັ້ງແບບນີ້ ຈະຊ່ວຍໃຫ້ພີ່ນ້ອງບັນດາເຜົ່າຊາວຈຳປາສັກມີຮອຍຍິ້ມ ແລະ ມີກຳລັງໃຈໃນການສູ້ຊົນວຽກງານຕໍ່ໄປ. ເຈົ້າ ກໍຖືວ່າເປັນເລື່ອງທີ່ດີໃນໄລຍະວິກິດແບບນີ້. ເຈົ້າ. ຜູ້ໃດທີ່ບໍ່ມີເງື່ອນໄຂໃນການ ເອີ້ນວ່າໃຊ້ນ້ຳມັນລົດ ຫຼືວ່າໄປເສັ້ນທາງທີ່ເຮົາຈຳເປັນແທ້ໆເນາະ. ເຈົ້າ. ກໍແມ່ນນຳໃຊ້ໂຕນີ້ກໍຈະຊ່ວຍຫຼຸດຄ່າໃຊ້ຈ່າຍໄປໄດ້. ແມ່ນ. ປັດຈຸບັນນີ້ບາງຄົນກໍບອກວ່າບາງເທື່ອກໍມີຄວາມສາມາດໃນການໃຊ້ນ້ຳມັນລົດ ເອີ້ນວ່າມີເງິນໃຊ້ນ້ຳມັນລົດ ແຕ່ນ້ຳມັນລົດບໍ່ມີ. ນ້ຳມັນບໍ່ມີຫັ້ນແຫຼະ ບັນຫາ. ເຈົ້າ ເຫັນໃຈ. ມັນຂາດແຄນເນາະ. ເຈົ້າ. ທ່ານຜູ້ຊົມ ໄປຂ່າວທາງແຂວງໄຊຍະບູລີ. ແຂວງໄຊຍະບູລີໄດ້ສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຄະນະພັກຮາກຖານ ກອງບັນຊາການ ປກສ ເມືອງພຽງ ແຂວງໄຊຍະບູລີ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະພັກຮາກຖານ ໂດຍໄດ້ຕີລາຄາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງຄະນະພັກຮາກຖານກອງບັນຊາການ ປກສ ເມືອງ ແມ່ນຄະນະພັກຮາກຖານກຳລັງປະກອບອາວຸດ ມີຄວາມຮັບຜິດຊອບໂດຍກົງຕໍ່ກັບວຽກງານຮັກສາຄວາມສະຫງົບທາງດ້ານການເມືອງ ພາຍໃຕ້ການຊີ້ນຳນຳພາໂດຍກົງຂອງຄະນະບໍລິຫານງານພັກເມືອງ ມີພາລະບົດບາດສຶກສາອົບຮົມສະມາຊິກພັກ ນາຍ ແລະ ພົນຕຳຫຼວດ ໄດ້ຈັດຕັ້ງປະຕິບັດແນວທາງນະໂຍບາຍ, ມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ, ມີໜ້າທີ່ຈັດຕັ້ງປະຕິບັດຊີ້ນຳນຳພາແຕ່ລະໜ່ວຍພັກໃຫ້ບັນລຸຄາດໝາຍທີ່ວາງໄວ້, ເອົາໃຈໃສ່ຊີ້ນຳນຳພານາຍ ແລະ ພົນຕຳຫຼວດ ຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ມີຄວາມເຂົ້າໃຈຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ຖືເປັນວຽກງານໜຶ່ງທີ່ສຳຄັນ ແລະ ຫັນເອົາວຽກງານດັ່ງກ່າວເປັນໜ້າທີ່ວຽກງານຂອງໝົດທຸກຄົນ, ເຊີດຊູສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ, ມີສະຕິເຄົາລົບຕໍ່ການຈັດຕັ້ງ, ລະບຽບວິໄນຂອງພັກ ແລະ ກົດໝາຍຂອງລັດ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ພ້ອມທັງຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ເມືອງພຽງມີຄວາມສະຫງົບປອດໄພໂດຍພື້ນຖານ. ຕີລາຄາແບ່ງປະເພດສະມາຊິກພັກ ແລະ ໜ່ວຍພັກເຫັນວ່າ ມີສະມາຊິກພັກໄດ້ປະເພດແຂງກວມ 100 ສ່ວນຮ້ອຍ. ຕີລາຄາປະເມີນຜົນໜ່ວຍພັກຕາມຫ້າດ້ານ ແມ່ນໄດ້ປະເພດແຂງທັງຫ້າດ້ານ. ຕີລາຄາແບ່ງປະເພດໜ່ວຍພັກທີ່ຂຶ້ນກັບ ຈຳນວນ 12 ໜ່ວຍພັກ ໄດ້ປະເພດແຂງ 12 ໜ່ວຍພັກ ເທົ່າກັບ 100 ສ່ວນຮ້ອຍ ແລະ ໃນໂອກາດນີ້ກໍໄດ້ຜ່ານຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂອງໜ່ວຍພັກ ພ້ອມທັງຈັບມືແຂ່ງຂັນເພື່ອສືບຕໍ່ຮັກສາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍ ເສນ ພັນລັກ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານການຊີ້ນຳນຳພາຂອງຄະນະພັກ, ສະມາຊິກພັກໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານໃຫ້ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງປ່ຽນແປງໃໝ່ຢ່າງກວ້າງຂວາງ, ມີຄວາມສາມັກຄີພາຍໃນພັກ, ມີຄວາມເປັນເອກະພາບພາຍໃນພັກ ໃນການວາງແຜນການຊີ້ນຳນຳພາຂອງໜ່ວຍພັກ, ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ບັນລຸຕາມຄາດໝາຍທີ່ໄດ້ວາງໄວ້ ເພື່ອຮັກສານາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ມີຄວາມຍືນຍົງຕະຫຼອດໄປ. ໄປຕໍ່ທີ່ກອງປະຊຸມສະຫຼຸບວຽກງານຫ້ອງວ່າການປະຈຳປີ 2025 ຢູ່ເມືອງຫຼາ ແຂວງອຸດົມໄຊ. ໃນກອງປະຊຸມ, ທ່ານນາງ ພິນເສງ ແກ້ວນໍລະສິງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນມີຄຳເຫັນກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບຜົນສຳເລັດກ່ຽວກັບການຈັດຕັ້ງປະຕິບັດວຽກງານຂອງຫ້ອງວ່າການເມືອງຫຼາປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນດ້ານດີຜົນງານຕະຫຼອດໄລຍະ 1 ປີຜ່ານມາ. ຫ້ອງວ່າການເມືອງໄດ້ສຸມໃສ່ເຄື່ອນໄຫວວຽກງານຕາມພາລະບົດບາດຂອງຕົນ ໃນການເປັນເສນາທິການຕາມສາມພາລະບົດບາດ ໃນການເປັນເສນາທິການ ເຊັ່ນວ່າ ການເປັນເສນາທິການທາງດ້ານເນື້ອໃນ ເປັນຕົ້ນແມ່ນ ການກະກຽມຈັດກອງປະຊຸມຕ່າງໆ, ການເປັນເສນາທິການໃນການປະສານງານ, ບໍລິຫານຮັບໃຊ້, ເຮັດຫຼອດໜ້າທີ່, ຕິດພັນກັບການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດບັນດານິຕິກຳແກ້ໄຂບັນຫາເຄັ່ງຮ້ອນຕ່າງໆຂອງຂັ້ນເທິງຢ່າງຕັ້ງໜ້າ. ຄຽງຄູ່ກັນນີ້, ລະບົບຄຸ້ມຄອງເອກະສານກໍໄດ້ຫັນເປັນທັນສະໄໝຂຶ້ນເທື່ອລະກ້າວ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ເພື່ອເປັນຂໍ້ມູນໃນການຊອກຫາວິທີແກ້ໄຂຮ່ວມກັນ ຕາມຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນ ດ້ວຍຄວາມຮັບຜິດຊອບສູງຢ່າງພາວະວິໄສ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຟັງການຜ່ານບາງພາລະບົດບາດ, ສິດ ແລະ ໜ້າທີ່ຂອງຫ້ອງວ່າການ ໃນຕອນທ້າຍຂອງກອງປະຊຸມ, ທ່ານ ນິດ ໂພທິວັນ ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນໂອ້ລົມ ພ້ອມຮຽກຮ້ອງໃຫ້ຄະນະຫ້ອງວ່າການເມືອງຖືສຳຄັນໃນການປະສານງານກັບພາກສ່ວນຕ່າງໆ ໃຫ້ມີຄວາມໜັກແໜ້ນກົມກຽວກັນ, ປະຕິບັດການສະຫຼຸບການສ່ອງແສງລາຍງານວຽກໃຫ້ທ່ວງທັນກັບເວລາ, ທ່ວງທັນກັບສະພາບການ, ຕ້ອງເພີ່ມທະວີໃນການປັບປຸງການຈັດເກັບເອກະສານໃຫ້ເປັນລະບົບ, ສົ່ງເສີມໃນການຈັດສົ່ງສຳເນົາເອກະສານສູ່ລະບົບດິຈິຕອນທີ່ທັນສະໄໝ ແລະ ມີຄວາມວ່ອງໄວ, ປອດໄພ ແລະ ຄົ້ນຫາໄດ້ງ່າຍ, ຍົກສູງໃນການຄຸ້ມຄອງບໍລິຫານລາຍຮັບລາຍຈ່າຍງົບປະມານ ຕາມຫຼັກການປະຢັດຢ່າງສົມເຫດສົມຜົນ, ເອົາໃຈໃສ່ໃນການຄຸ້ມຄອງປົກປັກຮັກສາ, ບຳລຸງຮັກສາ, ສ້ອມແປງ, ຈັດຊື້ຈັດຈ້າງບັນດາວັດຖຸອຸປະກອນ, ພາຫະນະທີ່ຈຳເປັນ ຕາມສະພາບເງື່ອນໄຂຕົວຈິງຂອງແຕ່ລະໄລຍະ. ຄະນະເອກອັກຄະລັດຖະທູດເຢຍລະມັນ ແລະ ເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າພົບປະການນຳແຂວງເຊກອງ. ໂອກາດເຂົ້າພົບປະການນຳແຂວງເຊກອງໃນຄັ້ງນີ້, ທ່ານ ຮານ ອູລິກ ຊຸດເບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນ ໄດ້ແຈ້ງຈຸດປະສົງໃຫ້ທ່ານປະທານຄະນະກຳມະການປົກຄອງແຂວງຮັບຊາບວ່າ ເພື່ອຕິດຕາມຄວາມຄືບໜ້າຂອງໂຄງການຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການສຶກສາ, ຄະນະຜູ້ແທນໄດ້ລົງຕິດຕາມໂຄງການອາຫານທ່ຽງໃນໂຮງຮຽນ, ເຊິ່ງເປັນການຮ່ວມມືກັບອົງການອາຫານໂລກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງແຂວງເຊກອງຍັງຄົງເປັນໜຶ່ງໃນເຂດທີ່ມີຄວາມສ່ຽງທີ່ສຸດ, ໂດຍມີປະຊາກອນປະມານ 36% ທີ່ປະສົບກັບບັນຫາຄວາມບໍ່ໝັ້ນຄົງທາງດ້ານສະບຽງອາຫານ ທີ່ສົ່ງຜົນກະທົບຕໍ່ເດັກນ້ອຍຢ່າງຫຼວງຫຼາຍ. ພ້ອມນີ້, ບັນດາທ່ານທູດໄດ້ຢ້ຽມຢາມໂຮງຮຽນທ້ອງຖິ່ນ ເພື່ອສັງເກດການຈັດສັນອາຫານທີ່ມີຄຸນຄ່າທາງໂພຊະນາການ, ເຊິ່ງເປັນປັດໄຈສຳຄັນໃນການຊຸກຍູ້ໃຫ້ເດັກນ້ອຍມາຮຽນຢ່າງເປັນປົກກະຕິ ແລະ ສົ່ງເສີມພັດທະນາການທາງສະໝອງ, ການສົ່ງເສີມບົດບາດຍິງຊາຍ. ຄະນະຜູ້ແທນໄດ້ພົບປະກັບກຸ່ມແມ່ຍິງທ້ອງຖິ່ນທີ່ເຮັດກະສິກຳຂະໜາດນ້ອຍ, ໂດຍເນັ້ນໜັກເຖິງການສ້າງໂອກາດທາງດ້ານເສດຖະກິດໃຫ້ແກ່ແມ່ຍິງ ເພື່ອສະໜອງອາຫານທີ່ຫຼາກຫຼາຍເຂົ້າສູ່ໂຮງງານ. ການສະໜັບສະໜູນໂຄງການອາຫານໃນໂຮງຮຽນຂອງພວກເຮົາ ແມ່ນການລົງທຶນທາງດ້ານຍຸດທະສາດໃນຂະແໜງກະສິກຳທ້ອງຖິ່ນ ແລະ ທີ່ສຳຄັນທີ່ສຸດ ແມ່ນເພື່ອອະນາຄົດຂອງເດັກຍິງ ແລະ ແມ່ຍິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການຢ້ຽມຢາມຮ່ວມກັນໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມຮ່ວມມືທີ່ແໜ້ນແຟ້ນລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ເພື່ອພັດທະນາຊັບພະຍາກອນມະນຸດ ແລະ ສະຫວັດດີການສັງຄົມໃຫ້ດີຂຶ້ນ. ໂອກາດດັ່ງກ່າວນີ້, ທ່ານ ຄັນຕີ ສີລະວົງສາ ໄດ້ກ່າວສະແດງຄວາມຊົມເຊີຍ ແລະ ຄວາມຂອບໃຈ, ພ້ອມທັງສະເໜີໃຫ້ທູດຝຣັ່ງ ແລະ ທູດເຢຍລະມັນ ຊ່ວຍຍູ້ໜູນແຂວງເຊກອງ ເພື່ອເລັ່ງໃສ່ແກ້ໄຂຄວາມທຸກຍາກ, ການພັດທະນາຊົນນະບົດ, ສືບຕໍ່ສະໜອງທຶນໃຫ້ແກ່ໂຄງການຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການສຶກສາຢູ່ແຂວງເຊກອງ. ທາງແຂວງພ້ອມທີ່ຈະຊີ້ນຳໃຫ້ຂະແໜງການທີ່ກ່ຽວຂ້ອງ ເພື່ອເອື້ອອຳນວຍໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີຜົນສຳເລັດ. ໄດ້ມີການເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໂຄງການສະມາດຟາມຢູ່ຫ້າບ້ານຂອງສອງເມືອງທີ່ແຂວງສາລະວັນ. ຈຸດປະສົງຂອງໂຄງການແມ່ນເລັ່ງໃສ່ການພັດທະນາກະສິກຳແບບທັນສະໄໝ ແລະ ມີຄວາມຍືນຍົງ ໃນຮູບແບບສຳປະທານເນື້ອທີ່ດິນລັດ ປູກພືດປະເພດໝາກກ້ວຍ, ໝາກນັດ, ໝາກມ່ວງ, ໝາກພຸກເປັນສິນຄ້າ, ໂດຍນຳເອົາເຕັກໂນໂລຊີທີ່ທັນສະໄໝມານຳໃຊ້ໃນການຜະລິດກະສິກຳໃຫ້ມີປະສິດທິຜົນ ແລະ ສາມາດຍົກລະດັບຄຸນນະພາບຜະລິດຕະພັນກະສິກຳໃນທ້ອງຖິ່ນ, ກໍຄືກຳລັງການຜະລິດໃນຂະແໜງກະສິກຳ, ສົ່ງເສີມອາຊີບໃຫ້ປະຊາຊົນ, ສ້າງລາຍໄດ້ ແລະ ພັດທະນາຂະແໜງກະສິກຳໃນແຂວງສາລະວັນ, ພ້ອມທັງກະຕຸ້ນມູນຄ່າສົ່ງອອກໃນຜະລິດຕະພັນກະສິກຳໃຫ້ສູງຂຶ້ນກວ່າເກົ່າ ແລະ ສົ່ງອອກໄປຈຳໜ່າຍຢູ່ຕະຫຼາດປະເທດເກົາຫຼີ. ການສຶກສາໂຄງການດັ່ງກ່າວ ຫາກມີຄວາມເໝາະສົມ ແລະ ເປັນໄປໄດ້ ຈະກາຍເປັນໜຶ່ງໃນໂຄງການສຳຄັນ ທີ່ຊ່ວຍຜັກດັນການພັດທະນາກະສິກຳຂອງແຂວງ ໃຫ້ກ້າວໄປສູ່ການຜະລິດກະສິກຳທີ່ທັນສະໄໝ ແລະ ສາມາດສົ່ງອອກສູ່ຕະຫຼາດພາຍໃນ ແລະ ຕ່າງປະເທດໄດ້. ໂດຍບໍລິສັດຈະໄດ້ລົງສົມທົບກັບພາກສ່ວນທີ່ກ່ຽວຂ້ອງ ຂັ້ນແຂວງ, ເມືອງ ແລະ ບ້ານ ຮ່ວມກັນເກັບກຳຂໍ້ມູນພື້ນທີ່ຕົວຈິງ. ບົດບັນທຶກຄວາມເຂົ້າໃຈສະບັບນີ້ແມ່ນມີອາຍຸໃນໄລຍະ 9 ເດືອນ, ເລີ່ມແຕ່ເດືອນມີນາ ຫາເດືອນທັນວາ 2026 ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ມາຮອດນີ້ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.